ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ ຕອນທ່ຽງໆເນາະ. ຕອນນີ້ຊ່າງເພິ່ນກະລຸຍຕໍ່ເຮືອນຂອງນ້ອງແດງເນາະ. ພໍດີອ້າຍເພິ່ນກະຊື້ໄມ້ມາແລ້ວ ພໍ່ແມ່ພີ່ນ້ອງ. ອ້າຍລາວກັບເອື້ອຍໄລເພິ່ນຊື້ໄມ້ມາລຽບຮ້ອຍ ຊ່າງເພິ່ນກະລຸຍ. ອີກບໍ່ກີ່ວັນກະໜ້າຈະແລ້ວລະເດີ ພໍ່ແມ່ພີ່ນ້ອງ ເຮືອນນ້ອງແດງນ້ອງແຕງເນາະ. ອາກາດສອງມື້ນີ້ລົມເຢັນໜາວ ຍັງກາງຄືນນີ້ໜາວແຮງ ພໍ່ແມ່ພີ່ນ້ອງ. ປາດໂທ້ ຜູ້ເຖົ້າຜູ້ແກ່ຍາມນີ້ເຈັບໄຂ້ໄດ້ປ່ວຍງ່າຍ ບໍ່ວ່າຈະເປັນເດັກນ້ອຍ ຜູ້ໃຫຍ່ ໄວລຸ້ນ ຮ່າງກາຍບໍ່ແຂງແຮງນີ້ ປາດໂທ້ ເຈັບໄຂ້ໄດ້ປ່ວຍງ່າຍນະ ພໍ່ແມ່ພີ່ນ້ອງ ແຮງແຖວເຂດນອກ. ໂອ້ຍ ເອົ້າ ຈັ່ງໃດກະໃຫ້ສຸຂະພາບແຂງແຮງເບິດສູ່ຄົນ ພໍ່ແມ່ພີ່ນ້ອງ ຮັກສາສຸຂະພາບຍາມລົມຍາມໜາວນະ. ທາງອ້າຍເພິ່ນກຳລັງຈະກິນເຂົ້າກິນນ້ຳທ່ຽງ ນີ້ເວລາກະບ່າຍ 1 ພໍດີ ພໍ່ແມ່ພີ່ນ້ອງ. 13 ນາລິກາ 1 ໂມງ ອະໄລຫຼື 3 ແລ້ວຫຼື 13 ແລ້ວ 3 ໂອ້ ນຶກວ່າ 3 ຊັ້ນດອກ. ວ້າຍ ໂອ້ ໄດ້ໄມ້ແລ້ວເນາະ ບາດນີ້ເນາະ. ໂດຍໆ ລຸຍເລີຍ ປ້າ ຜູ້ຕັດກະຕັດ ຜູ້ຕອກກະຕອກ. ແລ້ວນີ້ກະຊິບໍ່ໄດ້ເຫັນໜ້າກັນແລ້ວບາດນີ້. ຕ່າງຄົນຕ່າງຫາໃຫ້ກະຊິໄດ້ຢູ່ດອກ. ມື້ວານນີ້ເພິ່ນສາບ ສາບແລ້ວກະເທເພີ່ມ ເທພື້ນອີກເທື່ອໜຶ່ງ. ຈັ່ງຊີ້ເອງ ຈັ່ງຊີ້ນີ້ເອງ. ອັນນີ້ເຂົາໄວ້ທຳອະໄລ? ບ່ອນລ້າງຖ້ວຍ. ໂອ້ ບ່ອນລ້າງຖ້ວຍ. ຄັກເລີຍ. ສູງຈົນເຖິງ ງາມ ງາມຫຼາຍ ບໍ່ມີທີ່ຕິ. ຫາໝ່ອງຕິບໍ່ໄດ້ເລີຍເນາະ ມັນງາມ ງາມປານແຕ້ມ ແຍງຍາມໃດກໍຄືເກົ່າ. ຊ່າງຕອກນີ້ແມ່ນເນາະ ບໍ່ຄົດບໍ່ງໍ. ໄມ້ນີ້ ໄມ້ໃໝ່ໆ ໄມ້ດິບນີ້ເນາະ ຕອກມ່ວນ ໄມ້ມັນປາ. ໄມ້ຫຍັງຄືເປັນຈັ່ງຊີ້? ໄມ້ ໄມ້ສູນລວມ. ມັນເປັນໄມ້ຫຍັງ? ໄມ້ອ່ອນໆ. ຄືບໍ່ເຄີຍເຫັນເນື້ອໄມ້ແບບນີ້. ເປັນໄດ ຮ້ອນແຮງ? ໂອ້ຍ ຂ້ອຍຄິດວ່າແລ້ວ ເປັນນັ່ງພິງແດດ. ບໍ່ ບັດຮ້ອນກໍຮ້ອນເດ້. ໂອ້ ມີຄັນໄດເນາະ. ອໍ ແບບນີ້ ໂອ້ ທາງນີ້ກໍເຫຼືອຫຼາຍຢູ່ເດີນີ້ ຫີນຊາຍເພິ່ນກໍເຫຼືອຫຼາຍພໍສົມຄວນນະ. ເອົາໄປເຮັດອັນຫ້ອງນ້ຳສາວພອນເນາະ ພໍ່ແມ່ພີ່ນ້ອງ ຄືຊິດີ ບໍ່ມີແນວຂົນໄປອີກແລ້ວ ຄັນຊິວ່າ. ເບິ່ງລອບໆນີ້ແຫຼະ ພໍ່ແມ່ພີ່ນ້ອງ ມື້ນີ້ບໍ່ໄດ້ມີຫຍັງຫຼາຍ. ນ້ອງແຕງເພິ່ນກໍໄປງານແຕ່ງມື້ນີ້ ງານດອງງານແຕ່ງ. ຍັງໄດ້ແຕ່ນ້ອງແດງຢູ່ເຮືອນກັບລູກສາວ. ຊ່ວງນີ້ງານແຕ່ງກໍຫຼາຍໆ ຫັນໜ້າຫັນຫຼັງກໍມີງານແຕ່ງເບິດ. ທາງນີ້ເພິ່ນຕັດໄມ້ຖ້າ ຕັດໄມ້ໃຫ້. ໂອ້ ຄຳເຕັມອາບນ້ຳບໍ່? ໂອ້ຍ ໜາວກໍໜາວແທ້ ຄືບໍ່ອາບຕາກແດດເນາະ? ອາບນ້ຳຮ້ອງກາກໆແລ້ວເນາະ ໜາວແຮງ. ງ່ວງນອນພີ່ນ້ອງ ອາກາດມັນລົມ ໂອ້ຍ ອາກາດລົມຫຼາຍ ລົມແຮງ. ຄຳເຕັມອາບນ້ຳໃຫ້ພີ່ນ້ອງ. ໂອ້ຍ ເອົາມາແມ່ ອາບນ້ຳເດີ ຄຳເຕັມບໍ່ທຳມະດາເດ້ ຄຳເຕັມບໍ່ໜາວເພິ່ນວ່າ. ແຕ່ບ່າວນົງນີ້ໜາວ. ໂຕ ສັ່ນຢອກໆເລີຍ ຄຳເຕັມສັ່ນ ອາກາດຮ້ອນແຮງ ໜາວແຮງ. ຜິງແດດກ່ອນຈັ່ງຂຶ້ນເຮືອນ. ເດັກນ້ອຍຍາມນີ້ກໍຕຽມທີ່ເປັນໄອ ເປັນໄອເປັນໄຂ້ແຫຼະພີ່ນ້ອງ ຜູ້ໃຫຍ່ກໍຍັງເປັນຫວັດແທ້ໆແຫຼະ ຍາມລົມຍາມໜາວນີ້ ໄຂ້ຫວັດ ໄຂ້ຫວັດ. ໂດຍ ເຊີນແຊບ ເຊີນແຊບ. ເອົາໂກຍ. ໂອ້ ເຂົາຂາຍເບິດແລ້ວເຈ້ເອີຍ ບໍ່ທັນເລີຍ ພໍ່ຄ້າເຂົາ. ນ້ອງຢູ່ບ້ານພຸ້ນບໍ່? ນ້ອງຢູ່ບ້ານພຸ້ນ. ພໍ່ຄ້າໄວແທ້. ໂອ້ ເຂົາກໍໄປນອນຖ້າ ຖ້າເຂົາຈັບຂຶ້ນມາຢ່າງດຽວ. ນະ. ຄຳແຕ້ມ ຄຳເຕັມ ເພິ່ນໜາວໃຫ້ພີ່ນ້ອງ ສັ່ນຍົກໆ. ດີແຕ່ວ່າອາບນ້ຳໄດ້ເນາະ ອາບນ້ຳແລ້ວຈະໄດ້ຜິງແດດຕໍ່ເພິ່ນນະ ຄືຊິໜາວແຮງແຫຼະ. ບໍ່ໜາວຈະໄດ້ ບັດນີ້ມັນທັງລົມທັງອັນນີ້ ອົງສານີ້ຄືຊິຕ່ຳຫຼາຍເຕີບແຫຼະພີ່ນ້ອງ. ຍ້ອນວ່າຄັນໜາວຍາມນີ້ໂດນເດືອນ 4 ພຸ້ນແຫຼະພີ່ນ້ອງ ເດືອນ 4 ລາວພຸ້ນແຫຼະ ປະມານເດືອນເມສາ ມັນຈັ່ງອັນນັ້ນ ເຊົາໜາວ. ມີໜາວແລ້ວມີຝົນນຳນີ້ ເອີ ຕະ ແຮງລຳບາກໄປພີ່ນ້ອງ. ເປັນຍັງໄງບ້າງນາງແຕ້ມ ນາງເຕັມ ອາກາດໜາວບໍ່? ໜາວແຮງຈົນວ່າຢາກຂຶ້ນຮອດໄປຫວີຜົມແລ້ວວ່າ ຂໍຜິງແດດກ່ອນ. ເຈົ້າຄືອາບນ້ຳໄດ້ເຮີ້ຍ? ເກັ່ງເດ້ນີ້ ຄົນບໍ່ເກັ່ງເຮັດບໍ່ໄດ້. ເຈົ້ານີ້ເກັ່ງແລ້ວນີ້ ອາບນ້ຳໜາວໆໄດ້. ເອີ ເຕີ ບໍ່ຫວີຕິຜົມ ມັນຊິຕິດກັນແລ້ວນະ. ເດ້ນະ ນັ່ງຕາກແດດ ແມ່ຊິຫວີໃຫ້ ໄປແມ່. ຈັກໜ້ອຍຊິບໍ່ງາມເດ້. ແມ່ເພິ່ນກໍທາຫວີຜົມໃຫ້ລູກ. ເລີ່ມຕູ້ແລ້ວເດີ. ໂອ້ຍ ຝົນຕັ້ງແຕ່ຫຼັງນີ້ ຍັງໄດ້ຝົນຕັ້ງແຕ່ເຮືອນພໍ່ອາຕຽວ ນັ້ນເທື່ອໜຶ່ງ. ເອີ ພໍ່ອາຕຽວເທື່ອໜຶ່ງ ແຕ່ກ່ອນນີ້ຈາດ ຈາດມາຕະ ເຮືອນພໍ່ເພັງຝົນເທື່ອໜຶ່ງ ສົມກັບເລື່ອຍສ້າງ ໃຊ້ງານຫຼາຍເນາະ. ແມ່ນ ຝົນໜ້ອຍ ຂະໂມນອີກເດີ ເລື່ອງເກົ່າລືມເກົ່າແລ້ວ. ສັ່ນໂພດ. ເອີ. ວ້າ ໂຕ ນ້ອງແຕງເພິ່ນເອົາໄມ້ມາ. ໂອ້ ມີແຕ່ລຳບັກໃຫຍ່ບາດນີ້ ຄືຊິໃສ່ລົດເຂັນມາ ພໍ່ແມ່ພີ່ນ້ອງ ລຳບັກໃຫຍ່ພີ້ ໃສ່ລົດເຂັນມາ ຂົນມາແຕ່ລະຊຸດ ແຕ່ລະຊຸດກໍຊິໄດ້ປະມານເຈັດສອບ ເຈັດສອບພຸ້ນນະ. ສາທຸ ລົງ ຊິແລ້ວແລ້ວພີ່ນ້ອງ ທາງນີ້ ໃຊ້ເວລາບໍ່ນານບໍ່ດົນ. ເຮົາກໍນັ່ງພິງແດດກ່ອນ. ໂອ້ຍ ຍັງບໍ່ທັນເຂົ້າຢູ່ ພາບແລ້ວ. ຄືຊິໜາວແຮງເນາະ ມືຈະສັ່ນ. ຢາກຫົວ ອາກາດໜາວແຮງ. ສອງແມ່ລູກເພິ່ນກະຫວີຜົມໃຫ້ກັນຢູ່ ໃຫ້ພີ່ນ້ອງ. ໜາວບໍ່ເຕັມ ສະແງດບໍ່? ໂຕ ຜົມນ້ອງເຕັມຈົນແບບສຽງກຣາດໆເລີຍ. ບໍ່ສາບໍ່ນີ້? ຮະ ເຕັມ ບໍ່ໄດ້ສາຜົມບໍ່? ຫົວຈົນຊິຫຼຸດຢູ່ແລ້ວ. ເຈັບບໍ່? ແມ່ດຶງເອົາ ດຶງເອົາແລ້ວພຸ້ນ. ເປັນຜູ້ສາວແລ້ວໃສ່ນ້ຳ ໃສ່ຫຍັງກໍ ຊົມພູບໍ່? ມັນເປັນອ່ອນ ເຮັດຄໍຕົງໆ ເປັນ ຄໍບໍ່ຕົງນີ້ບໍ່ໄດ້ເດ້. ເປັນອ່ອນ ເປັນ ປິ່ນຫຼັງໃຫ້ແມ່ເພິ່ນ ເອີ ລູກສາວຫຼ້າ ເອີ ຈັກຜູ້ໃດຊິເປັນຫຼ້າ. ໃກ້ແລ້ວແລ້ວ ໜ້ານີ້ ເຫຼືອອີກໜ້າຕໍ່ໄປ ໄວຢູ່ດອກພຸ້ນຊ່າງ ເອີຍ ສີມືຊ່າງ ສີມືຊ່າງຕອກ ຕອກຕະປູບົກປົດຈັກດອກເລີຍ ແມ່ໂມ່ ຂອງເຮົານີ້ ເພງໃໝ່ ມັນພໍດີຕົວໜຶ່ງ ບຸນຫຼາຍແລ້ວພີ່ນ້ອງເອີຍ. ຄຳເຕັມໄອທັງວັນເລີຍ ທັງຄືນ. ເອີ ກິນໄດ້ບໍ່ຢາຂົມໆ? ຢາຂົມໆກິນໄດ້ບໍ່? ເອີ ເອີ ຈັ່ງໃດ ສົ້ມບໍ່? ເອີ ສົ້ມຫຼືຂົມ? ໄອຄືເກົ່າ. ເອີ ກະປູມັນສຸດໝ່ອງນັ້ນແຫຼະ ກະປູປາແດກ ຄະລຳເດີ. ອັນນີ້ກິນປາແດກ ບໍ່ໄດ້ຄະລຳ. ເອີ ບໍ່ໄດ້ຄະລຳ. ເດັກນ້ອຍເພິ່ນຊິດີນີ້ດົນເດ້ ເກືອບເດືອນສອງເດືອນ ຄັນເຮົາບໍ່ໄດ້ຄະລຳ. ກັບໄຂ້ຫວັດລົງຄໍນະ ໂອ້ ແຮງດົນ ແຮງທໍລະມານ ອືນນ້ຳລາຍກໍບໍ່ໄດ້ ເປັນຫວັດແລ້ວ ເຈັບຄໍບັດ ເປັນໄຂ້ບັດ. ໄປ ໄປ ໄປ.